ປະຕິບັດຜູ້ນັ້ນກໍຮູ້, ຜູ້ໃດປະຕິບັດຜູ້ນັ້ນກໍເຫັນ, ຜູ້ໃດປະຕິບັດຜູ້ນັ້ນກໍຮູ້ຂອງຈິງ. ຈັ່ງຄ່ອຍເຊື່ອ. ຖ້າເຮົາປະຕິບັດຈັ່ງໃດກໍແລ້ວແຕ່, ເຮົາຟັງຫຼາຍ, ເຮົາເວົ້າຫຼາຍ, ແຕ່ການປະຕິບັດເຮົາຄ່ອຍໆຄ້ານ, ຈັ່ງໃດກໍບໍ່ເຫັນຄວາມຈິງ, ຈັ່ງໃດກໍບໍ່ເຈີ, ຈັ່ງໃດກໍລັງເລສົງໄສລ້ານເປີເຊັນ, ບໍ່ຕ້ອງແມ່ນ, ບໍ່ຕ້ອງຮ້ອຍດອກ, ລ້ານເປີເຊັນເລີຍ. ເມື່ອເຈົ້າລັງເລສົງໄສແລ້ວ, ເຈົ້າກໍຊິຄ່ອຍໆຫ່າງອອກ, ຫ່າງອອກຈາກຄວາມຈິງ. ໂດຍ. ມັນກໍຈະຊິບໍ່ເຊື່ອ. ໃຜເວົ້າຫຍັງ ອັດຕາມັນຍັງຊິສູງຂຶ້ນ. ໂດຍ. ມັນກໍບໍ່ເຊື່ອ. ຜູ້ທີ່ເຂົ້າໃຈທຳ ເຂົ້າເຖິງທຳແທ້ ມັນບໍ່ຖຽງກັນດອກເນາະ ເນາະ. ໂດຍ. ມັນເຂົ້າກັນດີວ່າ ລອງໆ. ແມ່ນ. ຄົນທີ່ເຂົ້າເຖິງທຳ ເຂົາບໍ່ຖຽງ. ໂດຍ. ເຂົາບໍ່ມີຄວາມລັງເລສົງໄສ. ເພາະເວົ້າສອງສາມຄຳ ເຂົາກໍຮູ້ແຫຼະ. ໂດຍ. ມັນຈະເຂົ້າລຸມບຸ້ມເລີຍ, ກອດກັນລຸມບຸ້ມເລີຍ. ນີ້ຄົນທີ່ຮູ້ທຳ. ໂດຍ. ເຫັນທຳ ຮູ້ທຳ ເຂົ້າໃຈທຳ.